ຫ້ອາຫານໝູຍາມມື້ແລງ. ຫາງມັນຍາວໆ ເພິ່ນກໍບໍ່ອັນນັ້ນໄປກິນແຫຼະ ຍາດກັນ. ແປດໂຕ. ເຂົາຈະມາກິນນ້ຳ ບ່ອນເພິ່ນກິນນ້ຳ ກິນຫົວອາຫານ ກິນຫົວອາຫານແລ້ວເພິ່ນກໍຈະມາກິນນ້ຳ ຊອກນ້ຳເພິ່ນ. ອາຫານແລ້ວຍາມກິນນ້ຳ. ໄດ້ເດືອນໜຶ່ງ ພໍດີໄດ້ເດືອນເຕັມ. ກິນແລ້ວເພິ່ນກໍຊິມາກິນນ້ຳ ແອ່ງກອກນ້ຳເພິ່ນ ກອກນ້ຳເພິ່ນຢູ່ນີ້. ກິນຫົວອາຫານແລ້ວກໍຊິຍ່າງມາເບິ່ງຄອກໃໝ່ໂຕນີ້ ເອົາມາວານນີ້ ເອົາມາວານນີ້ໂຕນີ້ ສີ່ໂຕ ມີສີ່ໂຕ ຈະເຖິກເບິດສີ່ ເຖິກເບິດສີ່ໂຕນີ້ ເອົາເຂົ້າໃໝ່ ເປັນສີຢູ່ຂ້າງກັນ. ອັນນີ້ຄອກໂຕຊຸມນະ ແປດໂຕ ອັນນີ້ກໍຊິມາຄອກນີ້ ສີ່ໂຕ ເອົາມາໃໝ່ກໍຊິຍັງນ້ອຍໆຢູ່. ເຮົາກໍເກີດໄດ້ 25 ວັນ 25 ວັນ ບໍ່ທັນຮອດເດືອນ ເຮົາກໍເກີດບໍ່ທັນຮອດເດືອນ ເຂົາແຍກອອກຈາກແມ່ ເຮົາກໍເອົາມາລ້ຽງຕໍ່. ອັນນີ້ມັນກອກນ້ຳເພິ່ນ ກອກນ້ຳເພິ່ນ ຍັງຢ້ານຄົນຢູ່ ເອົາມາໃໝ່ເພິ່ນຊິຍັງຢ້ານຄົນ ຕື່ນຄົນ ມີແຕ່ແລ່ນກັບແລ່ນ ບັດໃຫຍ່ຊ້ຳຊິສວບຄົນ. ຄອກພວກໃຫຍ່ ຄອກພວກໃຫຍ່ເດ້ ປະມານຫຼຸດເປັນຫຼຸດຫັ້ນ ຫຼຸດກິນແຫມກິນ. ຫຼຸດກິນແຫມກິນ ພື້ນນັ້ນສອງຊັ້ນສາມຊັ້ນຍັງຫຼຸດໄດ້ຢູ່. ຊິມາກິນນ້ຳ ເວລາເພິ່ນກິນແລ້ວເພິ່ນຊິມາກິນນ້ຳ. ກິນແລ້ວເພິ່ນຊິມາກິນນ້ຳ. ສຽງຫຍ້ຳແຈັບໆໆໆ. ພວກນ້ອຍນີ້ເພິ່ນຍັງຢ້ານຄົນຢູ່ ພວກນ້ອຍ ຍັງຢ້ານຄົນຢູ່. ມັນກໍຢາກກິນເດ້ ເຈົ້າຂອງເພິ່ນຢ້ານແຕ່ໝູບໍ່ຈັກກິນນ້ຳໃນກອກ. ຂອງກັບມັນເນາະ. ສີ່ໂຕ. ກິນວ່າມັນຊິຢືນກິນທຳມະດາໄດ໋ ເຂົາຢຽບຫົວອາຫານມົນແລ້ວກໍບໍ່ຢາກແລ້ວບັດນີ້. ກິນ ກິນນ້ຳເອງມັນ. ໝໍໂຕຂາວໆ ແລ້ວຍັງຂີ້ແລ້ວຢູ່ເດ້. ເພິ່ນມາໃໝ່ ເພິ່ນກໍຍັງຢ້ານຄົນຢູ່ເດ້. ເຫັນຄົນນີ້ແລ່ນຈັກຖີບຢູ່ພຸ້ນແຫຼະ. ກິນຫົວອາຫານແລ້ວກໍມາກິນນ້ຳ.